ຂ້າພະເຈົ້າວ່າໃນໂລກມີສອງຊະນິດກົດໝາຍ, ກົດໝາຍໂຈນ ແລະ ກົດໝາຍມະນຸດສະທຳ. ສຳລັບນັກກູ້ຊາດເຮົານີ້ ແປວ່ານັກກູ້ຊາດ ຂະບວນການເຮົານີ້ແມ່ນຖືກຕ້ອງຕາມກົດໝາຍ, ກົດໝາຍມະນຸດສະທຳ. ເພາະນັກກູ້ຊາດເຮົາທຸກຄົນນີ້ມີຈິດໃຈສະໝັກ ຈິດໃຈສະໝັກ ຍອມຄວາມຮັກຊາດຢ່າງສຸດຈະລິດ ແລະ ແຮງກ້າ, ຍອມເສຍສະຫຼະທຸກສິ່ງຢ່າງ, ແມ້ແຕ່ຊີວິດເລືອດເນື້ອກໍເສຍສະຫຼະໝົດ ຍ້ອນຄວາມຮັກຊາດ. ບໍ່ມີໃຜຈ້າງໃຜ, ບໍ່ມີໃຜບີບບັງຄັບໃຜ, ຍ້ອນຄວາມຮັກຊາດ, ຮັກແຜ່ນນ້ຳແຜ່ນດິນ, ຮັກຊັບສົມບັດ, ຊັບໃນດິນສິນນ້ຳ, ຮັກພໍ່ແມ່ພີ່ນ້ອງປະຊາຊົນ, ຮັກວັດທະນະທຳປະເພນີ, ຮັກ ຍອມເສຍສະຫຼະເພື່ອນີ້ ມາກຸ້ມລຸມກັນ, ບໍ່ມີໃຜບີບບັງຄັບໃຜ, ເງິນເດືອນບໍ່ມີ, ບໍ່ໄດ້ບີບບັງຄັບກັນ. ອັນນີ້ເອີ້ນວ່າ ອັນນີ້ແຫຼະກົດໝາຍມະນຸດສະທຳ, ເຫັນບໍ່? ສຳລັບພວກໄກສອນນັ້ນ ກົດໝາຍປຸ້ນຊາດ, ໂຈນປຸ້ນຊາດ, ກົດໝາຍໂຈນ ເອົາກຳລັງມາບີບ ບີບຂ້າປະຊາຊົນລາວ, ເອົາຈັກກະພັດແກ້ວກົດຂີ່ຂົ່ມເຫງ, ຍຶດເອົາດິນລາວ, ຊັບໃນດິນສິນນ້ຳ, ຈົນວ່າປາບປະຊາຊົນລາວ, ຂ້າປະຊາຊົນລາວ, ທໍລະມານເຂົາ, ບີບ ບີບສີໄຟ, ກົດຂີ່ຂົ່ມເຫງ ຈົນເຫຼືອຈະພັນລະນາ. ອັນນີ້ເປັນກົດໝາຍໂຈນປຸ້ນຊາດ, ທຳລາຍຊາດ ແລະ ບໍ່ມີໃຜປາດຖະໜາຢາກໄດ້ອັນນີ້. ຄົນລາວບໍ່ປາດຖະໜາ ຢາກໃຫ້ພວກໂຈນປຸ້ນຊາດມາຄອງອຳນາດເດັດຂາດ. ເພາະສະນັ້ນ ຖ້າປະເທດໃດປະເທດໜຶ່ງຮັບຮູ້ພວກນີ້ແລ້ວ ມັນຈະເປັນໂຈນປຸ້ນຊາດຂອງເຂົາ, ຮັບຮູ້ຄວາມຂາຍຊາດ ຊົ່ວເປັນຈັ່ງຊັ້ນແຫຼະ. ໃນໂລກນີ້ ຄັນໄປຮັບຮູ້ນີ້ແລ້ວ ໂລກກໍເປັນໂຈນໝົດແລ້ວ. ອັນນີ້ແຫຼະ ໃຫ້ພວກທ່ານທັງຫຼາຍເຂົ້າໃຈ. ບໍ່ແມ່ນວ່າເພິ່ນເປັນໂຈນນີ້ໄປຮັບຮູ້ເຂົານັ້ນບໍ່ໄດ້. ເຮົາຕໍ່ສູ້ນີ້ເພື່ອສິນທຳທຳມະ, ເພື່ອມະນຸດສະທຳ. ຮູ້ຈັກຢູ່ມັນເປັນໂຈນ, ຮູ້ຈັກແຕ່ວ່າຮູ້ມັນຈະ ອັນນີ້ແຫຼະ ເຮົາຕໍ່ສູ້ນີ້ເພື່ອມະນຸດສະທຳ, ເພື່ອສິນທຳ. ຂໍພວກທ່ານທັງຫຼາຍເຂົ້າໃຈ. ເພາະສະນັ້ນເຮົາກູ້ຊາດນີ້ຕ້ອງເປັນເອກະພາບກັນ, ມີຄວາມສາມັກຄີຕາມເສັ້ນທາງອັນຖືກຕ້ອງ. ຄັນເຮົາບໍ່ຮູ້ຈັກຕອບແລ້ວ ປະຊາຊົນກໍບໍ່ຈັກຈະນຳເຮົາ. ຄົນໃນໂລກນີ້ ມັນກໍມີຫຼາຍຊະນິດຄົນ. ຂ້າພະເຈົ້າແບ່ງເປັນຫ້າຊະນິດ. ຊະນິດທີໜຶ່ງ ມີແນວຄິດຂອງຕົວເອງ ບໍ່ຕໍ່ສູ້ເຂົາ. ຮູ້ຈັກຢູ່ແນວດີອັນນີ້ ບໍ່ຕໍ່ສູ້. ຊະນິດທີສອງ ຕໍ່ສູ້ເພື່ອຢາກໄດ້ແນວຄິດ ເຈດຕະນາ ແນວທາງອັນຖືກຕ້ອງ ມີສິນທຳຂອງເຂົານັ້ນ ຕໍ່ສູ້ຄືພວກເຮົານີ້. ຊະນິດທີສາມ ຍອມເປັນຂີ້ຂ້ອຍຂ້າຈັກກະພັດ, ຍອມເປັນຂີ້ຂ້ອຍຂ້າມາໃຊ້ສະເໝີ, ຈະແມ່ນຈັກກະພັດພາຍໃນພາຍນອກ ມາກົດຂີ່ຂົ່ມເຫງ ມາເປັນນາຍແລ້ວກໍມົບກົ້ມຫົວຢູ່ແຫຼະ. ໃຫ້ເຂົາໃຊ້ ໃຫ້ເຂົາຢຽບຄໍແຫຼະ ເຫັນບໍ່? ເຊັ່ນພວກໝູ່ຮັກໄກສອນແກ້ວ ມາກົດຂີ່ຂົ່ມເຫງກໍມົບຢູ່ຫັ້ນແຫຼະ. ຊະນິດນີ້ກໍມີ. ຊະນິດທີສີ່ ຕໍ່ສູ້ດ້ວຍເຫດຜົນ. ໃຜມີເຫດຜົນດີແລ້ວ ຕົບມືສະໜັບສະໜູນໄດ້ ມາພ້ອມລົບ. ຊະນິດທີຫ້າ ຊູຊີໜ້າດ້ານ ບໍ່ໄດ້ໃຈຜູ້ເປັນສັດຕູ. ແບ່ງເປັນຫ້າຈຳພວກຄົນ ແລ້ວເຮົາຊິເອົາຊະນິດໃດ? ເຈົ້າບອກ ຮູ້ຈັກຢູ່ແນວນີ້ ຖືກຕ້ອງຢູ່ແນວທາງນີ້ ເຮົາບໍ່ຢາກຕໍ່ສູ້ ລໍຖ້າຊິກິນຊົ່ວໂມງທີ 12 ເຂົາວ່າ ກອງແລສະຫຼາດແລ່ນໄປພຸ້ນມາ ຈັ່ງຊັ້ນກໍມີ. ຫາກແຕ່ວ່າໃດ ໃຜກໍມີຄອມພິວເຕີຈົດໝົດເລີຍ ຄົນເຮົາຢູ່ໃນອາເມລິກາຮູ້ຈັກໝົດ. ຢູ່ຊານຟຣານຊິສໂກ ຄົນເຮົາກໍມີຢູ່ນີ້ ຜູ້ໃດເຮັດຊົ່ວໂມງທີ 12 ກໍເຮັດໝົດແລ້ວ ແຕ່ຢ່າໄປຕິກັນບໍ່ໄດ້. ອັນນີ້ ຂ້າພະເຈົ້ານີ້ແຕ່ກ່ອນກໍບໍ່ເຄີຍເຮັດຈັ່ງຊີ້ຈັກເທື່ອ ເປັນຫຍັງເພື່ອຢາກໄດ້ໄຊຊະນະ. ບໍ່ແມ່ນຈະຄົນຊະນິດໃດມາຮ່ວມກັນນັ້ນບໍ່ໄດ້ ກ່ຽວກັບການຮ່ວມກັນຄືກັນ. ສາມັກຄີ ຮ່ວມກັນໃນສາມັກຄີ. ມານີ້ ປະຊາຊົນລາວອົບພະຍົບນີ້ ໂດຍສະເພາະພວກສະຖາປະນາຕົວວ່າເປັນຂະບວນກູ້ຊາດປົດປ່ອຍ ມີແຕ່ຢາກສາມັກຄີກັນ. ສາມັກຄີແປວ່າຮ່ວມກັນ. ມານີ້ເຮົາຕ້ອງແຍກສາມັກຄີ ສາມັກຄີແບບໃດ ຮ່ວມກັນແບບໃດ. ເພາະຖ້າເຮົາບໍ່ຮູ້ຈັກໄຈ້ແຍກຄວາມສາມັກຄີເຮົາແລ້ວ ແນ່ນອນການຮ່ວມກັນນັ້ນຈະບໍ່ໝັ້ນຄົງຖົງແກ່ນ ຈະແຕກສະຫຼາຍໄປ. ເພາະສະນັ້ນ ຂ້າພະເຈົ້າຈຶ່ງແຍກຄວາມສາມັກຄີນີ້ອອກເປັນຫຼາຍຊະນິດອີກ. ອັນນີ້ຂ້າພະເຈົ້າໄດ້ຄົ້ນຄວ້າຢູ່ເມືອງຝຣັ່ງພຸ້ນແຫຼະ ເພາະຖືກເນລະເທດແຕ່ 1966 ຢູ່ຜູ້ດຽວໄດ້ຢູ່ເມືອງຝຣັ່ງ ມີແຕ່ຂວາກັບຊ້າຍ ຢາກຂ້າພວກແລ. ເປັນຫຍັງຢາກຂ້າ? ເພາະວ່າເອົາຊະນະພວກແລບໍ່ໄດ້. ມີແຕ່ນັກປັນຍາຊົນໄດ້ຢູ່ເມືອງຝຣັ່ງ ເອັນຈິເນຍ ດັອກເຕີ ຫຼາຍໝູ່ຄູ່ເອງກັນນີ້ນະ. ຄັນໄປເຮັດບອກເຮັດບຸນ ໄປເວົ້າບ່ອນໃດ ເຮົາຢາກໃຫ້ໂຕໄປເວົ້າໃຫ້ພໍ່ແມ່ປະຊາຊົນຈັ່ງຟັງ ຢາກໃຫ້ໂຕເວົ້າຈັ່ງຊີ້ ຂຽນໃຫ້ ວ່າເຮັດຈັ່ງຢາກໃຫ້ເຮົາເວົ້າຈັ່ງຊັ້ນ. ຄັນໂຕຂຽນ ໂຕມີເຈດຕະນາ ໂຕກໍເວົ້າໂຕເອງ ບໍ່ເຮົາເວົ້າເຂົາບໍ່ຟັງ ຄັນເຮົາເວົ້າເຂົາກໍຢາກຟັງເຮົາ ບໍ່ແມ່ນແນວຄິດໂຕ. ແມ່ນພວກຂີ້ດຽດຈັ່ງໃຫ້ມັນກໍເປັນຈັ່ງຊັ້ນເອງ. ນັກຮຽນຮູ້ ນັກປັນຍາຊົນ ນັກຊົນປັນຍາ ມັນເປັນຈັ່ງຊັ້ນ. ຢາກໃຫ້ເຮົາເວົ້ານຳ ເອົາຕາມແຜນການເຂົາ ຄັນຕາມແຜນການເຮົາ ໝູໄປກິນສະໝອງໝົດເລີຍຕິ. ອັນນີ້ແຫຼະ ເຮົາຕ້ອງຄົ້ນຄວ້າວ່າເມືອງລາວເສຍຍ້ອນຫຍັງ. 1962 ຮ່ວມກັນສາມັກຄີກັນ ສຸດທ້າຍຂ້າກັນຕາຍແຕກກັນ. 1973 ຮ່ວມກັນ ສຸດທ້າຍພາກັນໂຕນນ້ຳຂອງຍາມຍາມ ມາບັດນີ້ກໍເລີຍເອົາມາຮ່ວມອີກແລ້ວ ຮ່ວມຫົວປີ ຢາກໃຫ້ເປັນອັນດຽວກັນວ່າຊັ້ນ ເຂົາຈະເອົາສະໜາມແກ້ວມາ ເພາະວ່າຖ້າຈະເປັນອັນດຽວກັນ ເຂົາກໍບໍ່ໂຕນມານີ້ ເຂົາຢູ່ນຳແກ້ວພຸ້ນລະບໍ. ຄັນຄົນເປັນອັນດຽວກໍຊິມີປະຊາທິປະໄຕ ເປັນເລື່ອງມີອັນດຽວ ມີຫຼາຍອັນ ສຽງໃຜຫຼາຍຜູ້ນັ້ນຊະນະ ຈັ່ງຊັ້ນວ່າເປັນປະຊາທິປະໄຕ. ເພາະສະນັ້ນ ຂ້າພະເຈົ້າຢູ່ເມືອງຝຣັ່ງ ໂອ້ຍ ນອນແລ້ວເກືອບບໍ່ຫຼັບ ຈົນຫົວຈົນເປັນເດີນໄດ້ພົ້ນແລ້ວ ເຮັດໃດ ຄົ້ນຄວ້າເດ້ ຢ່າໄດ້ຊິເອົາຊະນະສັດຕູ ໂອ້ຍ ຈົດຄົນນັ້ນເລີຍ ຄິດປັບຈົດໄດ້ໂລດ. ສຳຄັນທີ່ສຸດ ເອົາສໍໄວ້ຢູ່ຂ້າງນະ ລາງເທື່ອນອນໄປ ໂອ້ ແນວຄິດອັນນີ້ຊິເປັນຜົນ ໄຕ້ໄຟປັບຈົດໄວ້ ມື້ອື່ນເຊົ້າກໍໄດ້ຍ້າຍອອກ. ບໍ່ແມ່ນວ່າ ໂອ້ ກູຈື່ ມື້ອື່ນກູຈົດ ມື້ອື່ນນອນໄປທຳໄມອະ ວິນຍານໄປທາງອື່ນ ໄປພົບຄົນອື່ນ ລືມໝົດຂອງຕົກ ຕົກຂຶ້ນທັນ. ອັນນີ້ສຳຄັນທີ່ສຸດ ຕ້ອງຈົດໄວ້ໂລດ. ເພາະສະນັ້ນ ຂ້າພະເຈົ້າຢູ່ເມືອງຝຣັ່ງ ຝຣັ່ງກໍບໍ່ເຄີຍໄດ້ຍິນຈັກເທື່ອ ເພາະຝຣັ່ງມັນກໍຢາກໃຫ້ຮ່ວມກັນ ເພື່ອຈະໄດ້ໄຊຊະນະ. ຂ້າພະເຈົ້າໄດ້ຖາມຝຣັ່ງ ຮ່ວມກັນແບບໃດ ສາມັກຄີແບບໃດ ມັນກໍຮ່ວມກັນບໍ່ ມີນິເສກ ມີໂຍມເດ້ ຢູ່ເຢັນເດ້ ຕ້ອງຮ່ວມ ເພື່ອໄດ້ໄຊຊະນະ. ໄຊຊະນະແບບໃດ? ເອົາ ໄຊຊະນະກໍໄຊຊະນະ ວິກຕົວ ວິກຕໍຣີເດ້ ເຮົາຕີຊະນະສັດຕູ. ຝຣັ່ງກໍແບບງ່າຍໆເດ້ ເວົ້າກັບເຮົາ ໂອ້ຍ ເຮົາແຈກທຳມະເຮົາໄປແລ້ວ ຫູຕັ້ງເລີຍ ຫູປິ່ນເລີຍບັດ ຈົດເອົາ ຄືບໍ່ເຄີຍໄດ້ຍິນຈັກເທື່ອ. ຮ່ວມກັນນີ້ ທຳມະແຈກອອກກວ້າງ ຮ່ວມກັນແປວ່າສາມັກຄີ. ສາມັກຄີແບບໃດລະ? ເພາະສະນັ້ນ ໃຫ້ພວກທ່ານເຂົ້າໃຈ ສາມັກຄີມີສີ່ຊະນິດ. ສາມັກຄີທຳ ອັດຕະສາມັກຄີທຳ ຄວາມສາມັກຄີອອກຈາກຈິດໃຈເຮົາເອງ ບໍ່ມີໃຜບີບບັງຄັບ. ອັນນີ້ຈອກ ອັນນີ້ແມ່ນຈອກແກ້ວແທ້ໆ ເຫັນບໍ່? ມາເຄາະເບິ່ງນີ້ ໂອ້ ຈອກນີ້ ທາດແກ້ວຕົວໃດຈອກ ຈອກອັນດຽວນີ້ແຫຼະ ມາເຈຍລະໄນເບິ່ງ ໂອ້ ຈອກນີ້ແມ່ນທາດແກ້ວຕົວໃດ ໝໍໄດ້ມາເຄາະເບິ່ງຈອກນີ້ອີກວ່າ ໂອ້ ຈອກນີ້ແມ່ນປລາສຕິກ ຢາງຈອກ. ໝໍທີສອງມາເຄາະ ໝໍທີສາມມາເຄາະເບິ່ງຈອກນີ້ ໂອ້ ຈອກແມ່ນດິນດາບ ເພິ່ນວ່າ ດິນດາບ ຈອກສອງຊອກ ເພິ່ນວ່າ. ໝໍທີສີ່ມາເຄາະເບິ່ງຈອກນີ້ ໂອ້ ຈອກແມ່ນສັງກະສີ ເພິ່ນວ່າ. ເອົາແລ້ວ ຈອກອັນດຽວມີສີ່ສຽງເລີຍບາດນີ້. ປະຊາຊົນໃນໂລກ 5,000 ລ້ານ ມັນຊິພ້ອມໃຜບາດນີ້? ໃຜບໍ່ໄດ້ມາຈັບເບິ່ງຈອກເດ້ບາດນີ້. ຄັນໝໍຫ້າມານີ້ ຈັກມັນຊິເປັນແບບໃດບໍ່ຈັກອີກແລ້ວ. ອັນນີ້ສີ່ຄົນມາ ມີສີ່ສຽງເລີຍບາດນີ້. ໝໍນີ້ເພິ່ນວ່າເອົາແກ້ວເຮັດຊອງ ໝໍນີ້ເພິ່ນວ່າເອົາປລາສຕິກຢາງ ໝໍນີ້ເພິ່ນວ່າດິນດາກ ໝໍນີ້ເພິ່ນວ່າສັງກະສີ ເປັນໄດ້ຈັ່ງວ່າຈັ່ງຊັ້ນ. ອັນນີ້ແຫຼະສຳຄັນ ເລື່ອງຄົນທີ່ເປັນກາງ ອຸເບກຂາໄດ້ ຕັດສູ້ໄດ້ ສຳຄັນເດີ. ມາຈອກມາເຄາະ ມັນຈະເປັນຈັກສີ ຈອກດຽວມັນສີ່ຄົນ ມັນສີ່ສຽງບໍ່? ຄົນໃນໂລກຫຼາຍພັນລ້ານ ມັນຊິຕັດສິນ ມັນຊິປ້ອນບັດເອົາໃຜບາດນີ້? ອ້າວ ແລ້ວຫົວປິ່ນໄປແລ້ວບາດນີ້. ກໍແບບອັນເປັນເສນາມັກຄິກາແຫຼະ ຄ້າຍໆກັນແຫຼະ. ອັນນີ້ແນວຈັ່ງໃດນີ້ເດ້ ຄ້າຍກັນເດ້. ອັນນີ້ແບບວ່າສີ່ສຽງນີ້ ອັນໃດຈະຖືກ ອັນໃດຈະຖືກຫຼັກທຳມະ ເວົ້າຕາມຄວາມຈິງ ເຫັນບໍ່? ແຕ່ງຄົນໄປເບິ່ງ ຄົນໄປເຈຍລະໄນເບິ່ງນີ້ ຕ້ອງເປັນພະອໍລະຫັນ ຜູ້ຕັດສະຮູ້ແຫຼະ. ພະອໍລະຫັນມັນໄປເຈຍລະໄນເບິ່ງຈອກນີ້ ທັບເບິ່ງ ໝຸນໝົດ ເປັນດິນຊາຍ ທາດຊາຍ ມາເປັນແກ້ວ ມາເປັນຈອກ. ອໍ ແມ່ນເອົາແກ້ວໄປເຮັດຈອກຊະນິດນີ້ ກໍເລີຍນຳໄປ ນຳໄປຫາໝໍນີ້ ໝໍວ່າຢາງນີ້ ໝໍວ່າປລາສຕິກ ນຳໄປ ນຳໄປ ຫ້ວຍ ຈອກອັນນີ້ທາດແກ້ວເດ້ ໂຕເດີຈະວ່າປລາສຕິກເວີຍ. ຫ້ວຍ ໝໍນີ້ເອົາເງິນໃຫ້ເຮົາ 5 ລ້ານໂດລາ ເຮົາຢາກໄດ້ເງິນເຮົາກໍເວົ້າໂລດ ແນ່ ໝໍນີ້ຢາກໄດ້ເງິນ ເອົາໄດ ຫາໄປນຳໝໍນີ້ ໝໍວ່າດິນດາກອີກ. ຈອກອັນນີ້ທາດແກ້ວເທົ່າໃດ ໂຕໃດຈັ່ງວ່າດິນດາກເວີຍ. ຫ້ວຍ ບໍ່ເວົ້າດິນດາກບໍ່ໄດ້ ນາຍເຮົາຊິຕັດຄໍເຮົາ. ນີ້ໝໍນີ້ເພິ່ນຢ້ານຕາຍໝໍນີ້. ເອົາແລ້ວ ໄປທາງໃດໝໍນີ້ ນຳໝໍສັງກະສີນີ້ເພິ່ນນຳ. ຫ້ວຍ ຈອກອັນນີ້ທາດແກ້ວເດ້ ໂຕຈັ່ງວ່າສັງກະສີເວີຍ. ເອົາແລ້ວ ທ້າວຊານີ້ບໍ່ເຄີຍເຫັນຈອກ ບໍ່ເຄີຍເຫັນສັງກະສີຈັກເທື່ອ. ໝູ່ເຂົາເອົາເລີຍເວົ້າແບບ ໝໍນີ້ເພິ່ນໂງ່ ເຫັນບໍ່? ໝໍນີ້ເພິ່ນຢາກໄດ້ເງິນ ໝໍນີ້ເພິ່ນຢ້ານຕາຍ. ນີ້ໝໍນີ້ມັນຊື້ຈ້າງບໍ່ໄດ້ເດ້ ອຸເບກຂາເປັນຕັດສູ້ແລ້ວມັນຕ່າງເດ້ ຊື້ຈ້າງບໍ່ໄດ້ ບີບບັງຄັບບໍ່ໄດ້ ເຮັດຫຍັງກໍບໍ່ໄດ້ ນອກຈາກຫຼັກສິນທຳຂອງເຮົາເດັດຂາດ. ມັນຕ່າງກັນເດ້. ສຳຄັນອັນນີ້ເດີ. ກໍຄືພວກເຮົາແກ້ວນັ້ນ ຕົບມືຊົມເຊີຍ ຊົມເຊີຍ. ຫ້ວຍ ບໍ່ຊົມເຊີຍບໍ່ໄດ້ ພະນັກງານມັນນັ່ງທາງຫຼັງ. ນ້ອງຢາກໄປສຳມະນາບໍ່? ຫ້ວຍ ມັນຢ້ານໄປສຳມະນາ ມັນຕົບໃຫ້ບໍ່? ທີ່ຈິງມັນຊັງຊິຕາຍຢູ່ ເອົາ ມັນບໍ່ຢາກໄປສຳມະນາ ທີ່ຈິງມັນຈະຕົບ. ເປັນຈັ່ງຊັ້ນ. ອັນນີ້ແຫຼະ ຄວາມສາມັກຄີມີສີ່ຊະນິດ. ຊະນິດທີໜຶ່ງ ສາມັກຄີທຳ ອັດຕະສາມັກຄີທຳ. ຄວາມອັດຕະ ອັດຕະມາແປວ່າຂ້ອຍນີ້ ຄວາມສາມັກຄີອອກຈາກຈິດໃຈເຮົາເອງ. ເຮົາໃຈແຍກໄປແລ້ວ ທາດຊະນິດນີ້ ບໍ່ມີໃຜບີບບັງຄັບ ບໍ່ມີໃຜຊື້ຈ້າງ ບໍ່ມີໃຜຕວງ ໂຕເຖິງໝົດ. ຄົນຈະຕັດສູ້ໄດ້ບໍ່ແມ່ນທຳມະດາເດ້ ເພາະວ່າປັນຍາຕ້ອງສູງທີ່ສຸດ. ຄວາມສາມັກຄີທຳ ສາມັກຄີທຳ ແປໃຫ້ຟັງເລີຍ ບໍ່ເຄີຍໄດ້ຍິນຈາກແມ່ນຕຳໜິແມ່ນບໍ່? ຊະນິດທີສອງ ສາມັກຄີດ້ວຍບີບບັງຄັບ ດ້ວຍອຳນາດເຂົາ ກໍຄືພວກເຮົາແກ້ວນີ້ ຜູ້ໃດຕົບມືຊົມເຊີຍ ຊົມເຊີຍ ບໍ່ມີເວົ້າອັນໃດ ກໍສາມັກຄີດ້ວຍບີບບັງຄັບເດ້. ປູນຈີ່ຢູ່ທາງຫຼັງ ທ່ານຊິງຄົນເພັດກໍວ່າບໍ່ຕົບກໍບໍ່ໄດ້ດອກ ເຂົາຢ້ານໄປສຳມະນາ ມັນກໍໄປສຳມະນາ. ສຳມະນາກໍຈະເຫັນເດ້ ຢ້ານໄປສຳມະນາ. ເພາະສະນັ້ນ ສາມັກຄີມັນນີ້ມັນບໍ່ໝັ້ນແກ່ນຈັກເທື່ອ. ສາມັກຄີທີສາມ ຕົວະ ຕົວະຄົນໂງ່ ມັນບໍ່ຈັກຫຍັງ ມັນກໍມາຕົບມືໃຫ້ ໃນເມື່ອມັນຮູ້ແລ້ວມັນໄປທຳໄມ? ມັນມາຕ້ານເຮົາຄືນ ເຫັນບໍ່? ສາມັກຄີທີສີ່ ຢູ່ຊື້ຈ້າງເອົາເງິນຊື້ເອົາ ອ້າວ ມັນປ້ອນບັດເອົາເງິນເດີ ວ່າມັນຈະໄດ້ເງິນ ມັນປ້ອນໄດ້ ບໍ່ມີເງິນໄປທຳໄມ? ນີ້ ມີສີ່ຊະນິດສາມັກຄີ. ໃຫ້ຈື່ເອົາ ຝຣັ່ງມັນບໍ່ເຄີຍມີຈັກເທື່ອ. ມັນມີໄຊຊະນະ ອີກຄັ້ງຢາກໄດ້ໄຊຊະນະ. ເຮົາວ່າແກນວິກຕໍເຣຍ ເພິ່ນວ່າວິກຕໍເຣຍ ວິກຕໍຣີ ອາເມລິກາ. What is victory? What kind victory? Victory is victory. Victory is victory. ເອົາຊະນະສັດຕູ ເອົາໄດ້ໄຊຊະນະ. ຂ້າພະເຈົ້າໄດ້ອະທິບາຍ ຝ່າຍທຳມະນີ້ ແປໄຊຊະນະນີ້ ມັນກວ້າງເດ້ ມີສີ່ຊະນິດເທົ່ານັ້ນ ກໍຄືສາມັກຄີນັ້ນ. ໄຊຊະນະທີໜຶ່ງ ດ້ານທຳມະ ດ້ານຈິດໃຈ ຄວາມຈິງຄວາມດີ ອອກຈາກຈິດໃຈເຮົາເອງ. ກໍຄືຈັ່ງນີ້ແຫຼະ ຈອກນີ້ແມ່ນແກ້ວໝົດທຸກຄົນ ມາເຈຍລະໄນເບິ່ງ ມາແມ່ນແກ້ວ ຕົບມືສະໜັບສະໜູນມາພ້ອມດຽວ. ເຫັນບໍ່? ໄຊຊະນະທາງດ້ານທຳມະ ໄຊຊະນະທາງດ້ານທີສອງ ດ້ານອຳນາດກຳລັງ ກໍຄືພວກລາວແກ້ວແຫຼະ ບໍ່ໝາຍຄວາມວ່າປະຊາຊົນມັກເດີ ຍ້ອນເຂົາຢ້ານອາວຸດ ເຂົາສົມ ເຂົາມືດຫົວຢູ່ ແຕ່ບໍ່ໝາຍຄວາມວ່າມື້ໜຶ່ງເຂົາຟື້ນໄດ້ກໍຕ່ອຍເຂົາຄືນ ເຫັນບໍ່? ໄຊຊະນະທີສາມກໍຄືຕົວະ ຕົວະຄົນໂງ່ບໍ່ຈັກຫຍັງ ມັນມາຕົວເມື່ອຍ. ໄຊຊະນະທາງດ້ານທີສີ່ ເອົາເງິນຊື້ເອົາ ບາດນີ້ເພີ່ມໄຊຊະນະດ້ານທີຫ້າເຂົ້າໄປ ດ້ານທີຫ້າແປວ່າດ້ານປະຊາທິປະໄຕ ໄຊຊະນະທາງດ້ານປະຊາທິປະໄຕ ເອົາສຽງສ່ວນໜ້ອຍສ່ວນຫຼາຍຈາກປະຊາຊົນໃນຊາດ. ປະຊາທິປະໄຕແປວ່າຫຍັງ? ປະຊາທິປະໄຕໝາຍຄວາມວ່າ ເອົາສຽງສ່ວນຫຼາຍຈາກປະຊາຊົນ ໃຫ້ປະຊາຊົນນັ້ນໃຫ້ສຽງ ຄັນສຽງຜູ້ໃດຫຼາຍຜູ້ນັ້ນຊະນະ. ຫຼາຍ ສຽງຫຼາຍປະຊາຊົນ ຈາກປະຊາຊົນນັ້ນ ບໍ່ໝາຍຄວາມວ່າຈັກສຽງຮ້າຍ ສຽງດີ ສຽງຊົ່ວ ບໍ່ຈັກແຫຼະ ວ່າແຕ່ໄດ້ສຽງຫຼາຍແມ່ນໄດ້ໄຊຊະນະ ເຫັນບໍ່? ອຸປະມາວ່າຖ້າປະຊາຊົນໃນຊາດນັ້ນຫາກຍັງໂງ່ຫຼາຍ ນັກການເມືອງກໍໄປຕົວະຕົ້ມເຂົາໄດ້ ແລ້ວປະຊາທິປະໄຕກໍບໍ່ສົມບູນຈັກເທື່ອ ເພາະປະຊາຊົນມັນໂງ່ ໄປຕົວະຕົ້ມເຂົາໄດ້ ເຂົາກ່ອນບັດເອົາແບບຫູໜວກຕາບອດ ອັນນີ້ກໍໃຊ້ການບໍ່ໄດ້. ໜຶ່ງ ສອງມາ ຖ້າປະຊາຊົນໃນຊາດນັ້ນຍັງຢ້ານເຈົ້ານາຍເຈົ້າບ້ານເຈົ້າເມືອງ ຜູ້ປົກຄອງບໍລິຫານ ບີບບັງຄັບເຂົາໄດ້ເດ້ ກໍຢ້ານເດ້ ຈຳເປັນກໍມາປ້ອນເອົາ ຢ້ານຕາຍເດ້ ຄືພວກລາວແກ້ວມາປ້ອນເອົາເຂົາ ປະຊາຊົນຈຳເປັນປ້ອນເອົາ ເພາະປະຊາຊົນຢ້ານເດ້ ກໍບໍ່ສົມບູນອີກຄືເກົ່າ. ຄັນປະຊາຊົນໃນຊາດນີ້ຍັງຢາກຫຼາຍ ຍັງມີກິເລດຕັນຫາຫຼາຍ ຍັງອຶດຢາກ ນັກການເມືອງກໍໄປຊື້ຈ້າງເຂົາໄດ້ອີກບັດນີ້. ເອົາແລ້ວ ບໍ່ສົມບູນຈັກເທື່ອ ປະຊາທິປະໄຕ ບໍ່ໃຈແຍກເຂົ້າໄປແລ້ວ ມັນເປັນຈັ່ງຊີ້ ໂອ້ຍ ເປັນຄືຮາກໄມ້ ປານຮາກກ້ວຍຫຍາບຢູ່ເລີຍ ອັນນັ້ນເປັນແຍກອອກແຍກອອກ ຈາແມ່ນມັນຫຍຸ້ງ ແຕ່ວ່າໃນເມື່ອເຂົາຫຍຸ້ງຈັ່ງຊີ້ແລ້ວ ເຮົາຕ້ອງຮູ້ຈັກເຮັດວຽກ. ແຕ່ຢ່າງໃດກໍຕາມ ດ້ານປະຊາທິປະໄຕແຫຼະ ມັນຍັງປະເສີດກວ່າທຸກສິ່ງທຸກຢ່າງ. ອຸປະມາວ່າ ຖ້າເຮົານີ້ຕົວະປະຊາຊົນໃນຊາດເຮົາ ເຂົາກ່ອນບັດເຮົາ ເພາະເຮົາໂຄສະນາວ່າຈະເຮັດຕາມແຜນການ ຈະສ້າງບ້ານແປງເມືອງ ສ້າງເສດຖະກິດໃຫ້ສູງ ປະຊາຊົນຢູ່ດີກິນດີ ມີສຸກເດ້. ປະຊາຊົນເຂົາເຫັນເຮົາໂຄສະນາ ເຂົາກໍເອົາໃຈໃສ່ແຫຼະ ກ່ອນບັດເຮົາ. ໃນເມື່ອເຮົາຖືກເລືອກຕັ້ງແລ້ວ ເປັນຜູ້ນຳພາຊາດແລ້ວ ເຮົາບໍ່ເຮັດຕາມແຜນການເຮົາ ເຂົາບໍ່ໄດ້ດັ່ງມັກດັ່ງປາດຖະໜາ ຕາມຄວາມຄາດໝາຍຂອງເຂົາ ເທື່ອໜ້າເຮົາກໍຈະບໍ່ຖືກເລືອກຕັ້ງ ປະຊາຊົນຈະບໍ່ກ່ອນບັດເຮົາ ເຫັນບໍ່? ຊົ່ວດີປານໃດກໍຢ່າ ປະຊາທິປະໄຕຍັງດີກວ່າ. ອັນນີ້ໃຫ້ພວກທ່ານທັງຫຼາຍເຂົ້າໃຈ. ຂ້າພະເຈົ້າຂໍພັກໜ້ອຍໜຶ່ງເນາະ. ຈັກໂມງນີ້ ຮອດບ່າຍໂມງ.